ສະບາຍດີພີ່ນ້ອງທີ່ຮັກແພງໃນພະເຢຊູຄຣິດ ພະຜູ້ເປັນເຈົ້າຂອງພວກເຮົາທັງຫຼາຍ. ກໍມາພົບພໍ້ກັນອີກໃນວັນໜຶ່ງ. ມື້ນີ້ຂ້ານ້ອຍກໍມີໂອກາດຢາກມາສຶກສາພະຄຳຮ່ວມກັບພີ່ນ້ອງ ໃນເລື່ອງທີ່ເອີ້ນວ່າ ເຮົາເຫັນໄດ້ໃນປັດຈຸບັນນີ້ ໃນໂລກທີ່ເກີດຂຶ້ນປັດຈຸບັນນີ້. ເຮົາເຫັນສິ່ງຕ່າງໆທີ່ເກີດຂຶ້ນໃນ ເອີ້ນວ່າຂອບເຂດຂອງພວກຄຣິສຕຽນ. ຂ້ານ້ອຍເອງກໍເຄີຍບອກກັບພີ່ນ້ອງມາແລ້ວວ່າ ເປັນຜູ້ທີ່ເຊື່ອຕັ້ງແຕ່ພໍ່ແມ່ເຊື່ອມາ, ພໍ່ແມ່ພາເຊື່ອມາ, ແລ້ວກໍຕອນນີ້ຕັ້ງແຕ່ປູ່ຍ່າ, ຕອນນີ້ເປັນອາຍຸສວດທີສີ່ແລ້ວ. ຂ້ານ້ອຍເປັນອາຍຸສວດທີສີ່ແລ້ວ, ຄືຕັ້ງແຕ່ພໍ່ປູ່ມະຫາອິນ ຊຶ່ງເປັນພໍ່ຂອງພໍ່ເຖົ້າຂ້ານ້ອຍ, ເພິ່ນກໍເປັນຜູ້ຮັບໃຊ້ ເພິ່ນເລີ່ມເຊື່ອໃນ 1902 ແລະ ຕໍ່ມາກັບພໍ່ເຖົ້າຂ້ານ້ອຍ ພໍ່ເຖົ້າແກ້ວ ກໍເປັນຜູ້ທີ່ເຊື່ອ ເປັນຜູ້ຮັບໃຊ້. ຕໍ່ມາແມ່ນພໍ່ຂ້ານ້ອຍ ຜູ້ສວດທີສາມ ກໍເປັນຜູ້ຮັບໃຊ້ໃນຄອບຄົວ ແລະ ມາເຖິງຂ້ານ້ອຍຕອນນີ້ ຂ້ານ້ອຍກໍຮັບໃຊ້ພະເຢຊູຄຣິດພະເປັນເຈົ້າ ແລະ ກໍເປັນມີໂອກາດໄດ້ຮັບໃຊ້ໃນໂບດຕັ້ງແຕ່ປີ 1985 ໃນຖານະເປັນອາຈານໃນໂບດ. ແຕ່ຂ້ານ້ອຍບໍ່ໄດ້ຮູ້ເລື່ອງນີ້, ເລື່ອງທີ່ຂ້ານ້ອຍຈະເວົ້າກັບພີ່ນ້ອງນີ້ ຂ້ານ້ອຍບໍ່ໄດ້ຮູ້ເລີຍ, ບໍ່ໄດ້ຮູ້ຈັກຄວາມຈິງຂອງພະຄຳພີຂໍ້ນີ້ດ້ວຍ. ເວລາອ່ານພະຄຳພີຂໍ້ນີ້ກໍຄິດວ່າ ເຮົາເປັນລູກທີ່ຟັງຄວາມ, ພະຄຳພີຂໍ້ນີ້ບໍ່ໄດ້ເວົ້າສຳລັບເຮົາ. ຄືວ່າ ຄັ້ງເມື່ອກ່ອນທ່ານເຄີຍປະພຶດຕາມວິຖີຂອງໂລກນີ້, ຕາມເຈົ້າແຫ່ງອຳນາດໃນຍານອາກາດ, ຄືວິນຍານທີ່ຄອບຄອງຢູ່ໃນບຸດທັງຫຼາຍທີ່ບໍ່ເຊື່ອຟັງ. ອັນນີ້ຂ້ານ້ອຍ ເວລາຂ້ານ້ອຍອ່ານຕົວນີ້ ຂ້ານ້ອຍກໍຄິດວ່າອັນນີ້ແມ່ນສຳລັບພວກອື່ນ, ພວກຊາວໂລກພຸ້ນ. ແລະ ຂ້ານ້ອຍກໍເປັນຜູ້ທີ່ເຊື່ອຟັງແລ້ວ. ນີ້ຄືຂ້ານ້ອຍເຂົ້າໃຈຢ່າງນັ້ນ. ແຕ່ໃນຂະນະທີ່ວ່າຕົນເອງເປັນຜູ້ທີ່ເຊື່ອຟັງແລ້ວນະ, ຍັງເຮັດບາບຢູ່, ແຕ່ບໍ່ໄດ້ຮູ້ສຶກຕົວເດ້ພີ່ນ້ອງ, ບໍ່ໄດ້ຮູ້ສຶກຕົວ. ເຮັດແລ້ວບາບ ແລ້ວກໍສາລະພາບບາບ ຕັ້ງແຕ່ນ້ອຍພຸ້ນແຫຼະມາ. ບໍ່ວ່າການ ເໝືອນຄົນທຳມະດາທົ່ວໄປ, ເຂົາຕົວະກໍຕົວະນຳເຂົາ, ເຂົາຮ້າຍກໍຮ້າຍນຳເຂົາ, ເຂົາດ່າກໍດ່ານຳເຂົາ, ເຂົາເວົ້າສໍ່ສຽດນິນທາກໍວ່ານຳເຂົາ. ຂ້ານ້ອຍຊິເອົາໄປໃຫ້ເບິ່ງເປັນຫຍັງແດ່. ຂ້ານ້ອຍເຄີຍເປັນຢ່າງນີ້ເມື່ອກ່ອນ, ເມື່ອກ່ອນຂ້ານ້ອຍເຄີຍເປັນຢ່າງນີ້. ໃນໜັງສື 1 ເປໂຕ ບົດ 2 ຂໍ້ 1 ຖ້າເຫດສະນັ້ນ ທ່ານທັງຫຼາຍຈົ່ງລະການປອງຮ້າຍທັງປວງ, ກົນອຸບາຍທຸກຢ່າງ, ການໜ້າຊື່ໃຈຄົດ, ຄວາມອິດສາ ແລະ ຄຳເວົ້ານິນທາທັງໝົດ. ຂ້ານ້ອຍຍັງມີຕົວນີ້ເມື່ອກ່ອນ. ແຕ່ຂ້ານ້ອຍກໍຄິດວ່າອັນທຳມະດາ, ມະນຸດກໍທຳມະດາຕ້ອງມີ ແມ່ນບໍ່? ແລະ ຂ້ານ້ອຍຍັງມີອີກບັດນີ້, ຍັງມີສິ່ງເຫຼົ່ານີ້ຢູ່ບໍ່ຫຼາຍກໍໜ້ອຍ. ໃນໜັງສືກາລາເຕຍ ບົດ 5 ຂໍ້ 19 ຫາ 21 ຂ້ານ້ອຍກໍຍັງມີບາງຢ່າງຢູ່. ແລ້ວການງານຂອງເນື້ອໜັງນັ້ນກໍເຫັນໄດ້ຊັດ ຄືການຫຼິ້ນຊູ້ຍັງມີຢູ່, ການລ່ວງປະເວນີຍັງມີຢູ່, ການໂສໂຄກ, ການລາມົກ, ການນັບຖືຮູບເຄົາລົບ ຕົວນີ້ບໍ່ມີ, ການນັບຖືພໍ່ມົດໝໍຜີ ອັນນີ້ບໍ່ມີ, ການເປັນສັດຕູກັນກໍຍັງມີຢູ່, ການວິວາດກັນຍັງມີຢູ່, ການອິດສາກັນຍັງມີຢູ່, ການໂກດຮ້າຍກັນຍັງມີຢູ່, ການທຸ້ມຖຽງກັນຂ້ານ້ອຍຍັງມີ, ການໃຝ່ສູງ, ການແຕກພັກແຕກພວກ, ການອິດສາກັນ, ການຄາດຕະກຳ ບໍ່ມີຕົວຄາດຕະກຳ, ການເມົາເຫຼົ້າກໍຍັງມີ, ການຫຼິ້ນເປັນພານເກເລ ແລະ ການອື່ນໆໃນທຳນອງນີ້ອີກ. ຂ້າພະເຈົ້າຍັງມີສິ່ງເຫຼົ່ານີ້ຢູ່ ກ່ອນໜ້າ 2017 ເພາະຕອນນັ້ນຂ້ານ້ອຍເປັນລູກທີ່ບໍ່ເຊື່ອຟັງ, ເປັນລູກທີ່ບໍ່ຟັງຄວາມ, ເປັນລູກທີ່ບໍ່ເຊື່ອຟັງ. ເມື່ອບໍ່ເຊື່ອຟັງແລ້ວ ມານຊາຕານກໍຍັງຄອບຄອງຂ້ານ້ອຍໄດ້ຢູ່. ພະຄຳພີວ່າ ວິນຍານ ແມ່ນບໍ່? ວິນຍານທີ່ຄອບຄອງໃນບຸດທີ່ບໍ່ເຊື່ອຟັງນັ້ນ ໃນເອເຟໂຊ ບົດ 2 ຂໍ້ 2 ນັ້ນ. ຄັ້ງເມື່ອກ່ອນທ່ານເຄີຍປະພຶດຕາມວິຖີຂອງໂລກນີ້, ຕາມເຈົ້າແຫ່ງອຳນາດໃນຍານອາກາດ, ຄືວິນຍານທີ່ຄອບຄອງຢູ່ໃນບຸດທີ່ບໍ່ເຊື່ອຟັງ. ຄຳວ່າບໍ່ເຊື່ອຟັງນີ້ ບໍ່ເຊື່ອຟັງຫຍັງຫັ້ນນະ? ຄຳວ່າບໍ່ເຊື່ອຟັງນີ້ ບໍ່ເຊື່ອຟັງຫຍັງ? ໝາຍຄວາມວ່າຈັ່ງໃດບໍ່ເຊື່ອຟັງ? ຂ້ານ້ອຍແຕ່ກີ້ບໍ່ເຂົ້າໃຈຈຸດນີ້ ເພາະຂ້ານ້ອຍກໍຄິດວ່າຂ້ານ້ອຍເຊື່ອຟັງ ຂ້ານ້ອຍຄິດ ຂ້ານ້ອຍເຊື່ອເດ້ ໄປໂບດຢູ່ເດ້ ກໍອະທິຖານ ອ່ານພະຄຳພີ ກໍຖວາຍຊັບ ຮ້ອງເພງສັນລະເສີນ ຟັງພະຄຳ ຫຼື ແບ່ງປັນພະຄຳຢູ່ເດ້ ກໍຕົວເອງເຮັດຖືກ ມີແຕ່ຄິດວ່າຕົວເອງເຮັດຖືກ ຈົນມາ 2017 ເມື່ອພະເຢຊູອະນຸຍາດໃຫ້ຂ້ານ້ອຍໄດ້ຮູ້ຈັກຄວາມຈິງ ພະເຢຊູເມດຕາຂ້ານ້ອຍ ເປີດຕາຂອງຂ້ານ້ອຍໃຫ້ຮູ້ຈັກຄວາມຈິງວ່າ ຂ້ານ້ອຍແທ້ໆແລ້ວເປັນລູກທີ່ບໍ່ເຊື່ອຟັງ ແລະ ໃນຄວາມເປັນຈິງແລ້ວ ຄຳວ່າບໍ່ເຊື່ອຟັງນີ້ ເມື່ອກ່ອນຂ້ານ້ອຍບໍ່ເຂົ້າໃຈເລີຍ ບໍ່ເຊື່ອຟັງຄືຫຍັງ ແລະ ມື້ນີ້ຂ້ານ້ອຍຢາກມາໃຫ້ພີ່ນ້ອງເຫັນນຳກັນວ່າ ແລ້ວແຕ່ພີ່ນ້ອງເດີ ອັນນີ້ສຸດແລ້ວແຕ່ຜູ້ໃດຈະເຂົ້າໃຈຢ່າງໃດ ສຸດແລ້ວແຕ່ຄົນຈະເຂົ້າໃຈຄວາມຈິງຂອງພະຄຳພີຂໍ້ນີ້ ແລະ ກໍຖ້າພະເຢຊູບໍ່ເປີດຕາ ຈະບໍ່ເຂົ້າໃຈ ເໝືອນຂ້ານ້ອຍ ແຕ່ກີ້ບໍ່ເຂົ້າໃຈ ເພາະບໍ່ໄດ້ຮັບການເປີດຕາ ຕາບອດ ເມື່ອກ່ອນຕາບອດ ເມື່ອກ່ອນຖືກມານຊາຕານປິດຫູບັງຕາ ບໍ່ໃຫ້ຮູ້ຈັກຄວາມຈິງຂອງເລື່ອງນີ້. ບັດນີ້ໃນ 2017 ເປັນຕົ້ນມາ ພະເຢຊູເປີດເຜີຍກັບຂ້ານ້ອຍ ເປີດຕາຂ້ານ້ອຍ ແລະ ຂ້ານ້ອຍກໍຈຳເປັນໄດ້ມາເວົ້າເລື່ອງນີ້ໃຫ້ພີ່ນ້ອງຟັງ. ສ່ວນພີ່ນ້ອງຈະຄິດຢ່າງໃດ ເຂົ້າໃຈຢ່າງໃດ ໃຫ້ເບິ່ງຕາມພະຄຳພີເດີ ໃຫ້ເບິ່ງຕາມພະຄຳພີ. ລູກບໍ່ເຊື່ອຟັງນີ້ແມ່ນພວກໃດກັນ? ເພາະວ່າຕາມທີ່ຂ້ານ້ອຍຂຽນລົງວ່າໃນລາຍການເຈາະເລິກຄວາມຈິງໃນຄຳເວົ້າຂອງພະເຢຊູຄຣິດພະຜູ້ເປັນເຈົ້າ ໃນເລື່ອງລູກທີ່ບໍ່ເຊື່ອຟັງແຕກຕ່າງຈາກລູກທີ່ເຊື່ອຟັງຢ່າງໃດ ແລະ ຜົນທີ່ຕາມມາຄືຢ່າງໃດ? ການດຳເນີນຊີວິດຢູ່ໃນໂລກນີ້ເປັນຢ່າງໃດ? ອັນນີ້ເຮົາຈະມາຈຸດນີ້ ຈຸດທີ່ເວົ້ານີ້ສາມຢ່າງ ສີ່ຢ່າງນີ້ ວ່າລູກທີ່ບໍ່ຟັງຄວາມ ມັນບໍ່ຟັງຢ່າງໃດ? ໝາຍຄວາມວ່າຈັ່ງໃດ ລູກທີ່ບໍ່ຟັງຄວາມນະ? ຖ້າເປັນລູກທີ່ບໍ່ຟັງຄວາມ ຜົນທີ່ຕາມມາເປັນຈັ່ງໃດ? ຜົນທີ່ຕາມມາມີຫຍັງເກີດຂຶ້ນ? ໃນບ່ອນນີ້ ໃນໜັງສືເອເຟໂຊບົດ 2 ຂໍ້ 2 ນີ້ ບອກວ່າຜູ້ທີ່ບໍ່ເຊື່ອຟັງຫັ້ນນະ ລູກທີ່ບໍ່ເຊື່ອຟັງນີ້ ບຸດທີ່ບໍ່ເຊື່ອຟັງນີ້ ແມ່ນຖືກຄອບຄອງດ້ວຍພວກວິນຍານ ແລະ ພວກວິນຍານນີ້ມັນມີເປັນພວກອຳນາດ ມີອຳນາດໃນອາກາດ ແລະ ພວກວິນຍານນີ້ມັນເຮັດຫຍັງກັບຜູ້ທີ່ລູກບໍ່ເຊື່ອຟັງນີ້? ເອົາລະ ຂ້ານ້ອຍໃຫ້ໄປເບິ່ງກ່ອນ ມັນເຮັດຫຍັງແດ່? ອັນທີໜຶ່ງ ຂ້ານ້ອຍ ຫຼາຍໆຄັ້ງທີ່ຂ້ານ້ອຍເວົ້າເລື່ອງນີ້ ໃນໜັງສື 1 ໂຍຮັນ ບົດ 3 ຂໍ້ 8 ຜູ້ທີ່ກະທຳບາບກໍມາຈາກມານຊາຕານ. ນີ້ຄືລູກທີ່ບໍ່ເຊື່ອຟັງນີ້. ຜູ້ທີ່ກະທຳບາບກໍມາຈາກມານຊາຕານ ມາເອີ້ນວ່າວິນຍານທີ່ຄອບຄອງໃນໂມຫະແຫ່ງຄວາມມືດໃນອາກາດສະຖານນັ້ນ ຍັງຄອບຄອງຢູ່ໃນບຸດທີ່ບໍ່ເຊື່ອຟັງ. ເມື່ອມັນຄອບຄອງ ມັນກໍທຳໃຫ້ລູກທີ່ບໍ່ເຊື່ອຟັງນີ້ເຮັດບາບ. ມັນກໍທຳໃຫ້ລູກທີ່ບໍ່ເຊື່ອຟັງເຮັດບາບ ເພາະວ່າມານຈັບເຂົາໄວ້ໃຫ້ເຮັດຕາມຄວາມປະສົງຂອງມັນ. ໃນໜັງສື 2 ຕີໂມທຽວ ບົດ 2 ຂໍ້ 26 ມານຊາຕານຈັບມະນຸດໄວ້ໃຫ້ເຮັດຕາມຄວາມປະສົງຂອງມັນ. ແລະ ໃນ 1 ໂຍຮັນ ບົດທີ 5 ຂໍ້ 19 ກໍບອກວ່າ ເຮົາຮູ້ເຮົາເກີດຈາກພະເຈົ້າ, ສ່ວນມະນຸດໂລກທັງໝົດຈົມຢູ່ໃຕ້ອຳນາດຂອງມານຮ້າຍ. 1 ໂຍຮັນນີ້ ບົດ 5 ຂໍ້ 19 ນີ້ ເຮົາທັງຫຼາຍຮູ້ ເຮົາເປັນຂອງພະເຈົ້າ ແລະ ສາໂລກທັງສິ້ນຕົກຢູ່ໃຕ້ອຳນາດຂອງຄວາມຊົ່ວຂອງມານຊາຕານ. ດັ່ງນັ້ນ ສິ່ງທີ່ເກີດຂຶ້ນຄືວ່າ ລູກທີ່ບໍ່ເຊື່ອຟັງນີ້ ຍັງຢູ່ພາຍໃຕ້ອຳນາດຂອງມານຊາຕານ, ອຳນາດຂອງວິນຍານຊົ່ວທີ່ຢູ່ໃນໂລກນີ້ ແລະ ພວກນີ້ກໍຍັງເຮັດບາບ, ຍັງເຮັດບາບ. ພວກທີ່ລູກບໍ່ເຊື່ອຟັງນີ້ຍັງເຮັດບາບປົກກະຕິ, ຫຼັງຈາກເຮັດບາບແລ້ວກໍສາລະພາບບາບ. ແມ່ນຕອນເຂົາມາເຊື່ອພະເຢຊູນັ້ນ, ກໍເຂົ້າມາເຊື່ອໃໝ່ໆ ອາຈານຖາມວ່າ ເຈົ້າເຊື່ອບໍ່ວ່າພະເຢຊູເປັນພະເຈົ້າຂອງເຈົ້າ? ເຂົາກໍຕອບວ່າ ໂດຍ ເຊື່ອ. ເຊື່ອບໍ່ວ່າພະເຢຊູເປັນພະເຈົ້າຂອງເຈົ້າ? ໂດຍ ເຊື່ອ. ຫຼັງຈາກນັ້ນອາຈານຖາມວ່າ ເຈົ້າເຊື່ອບໍ່ວ່າພະເຢຊູມາຕາຍແທນບາບຂອງເຈົ້າທີ່ມັນກາງແຂນ? ໂດຍ ເຊື່ອ. ທັນທີນັ້ນເອງ ຄວາມຜິດບາບມັນກໍຖືກລົບໝົດ ແລະກໍເມື່ອເຊື່ອວ່າພະເຢຊູເປັນພະເຈົ້າ ມານຊາຕານກໍອອກໄປເລີຍ. ແລະອາຈານຖາມວ່າ ເຈົ້າເຊື່ອບໍ່ວ່າພະເຢຊູຊິມາຮັບເຈົ້າ? ໂດຍ ເຊື່ອ. ກໍມີຄວາມຫວັງເກີດຂຶ້ນ. ແຕ່ຫຼັງຈາກມື້ນັ້ນແລ້ວ ມື້ທຳອິດນັ້ນ ຄວາມຊື່ນຊົມຍິນດີກໍເກີດຂຶ້ນ. ໃຜກໍຊິເປັນຢ່າງນີ້ ແຕ່ລະຄົນ ພີ່ນ້ອງຄຣິສຕຽນແຕ່ລະຄົນມາເຊື່ອໃໝ່ນັ້ນ ແຕ່ລະຄົນເປັນຢ່າງນີ້. ເພາະວ່າເມື່ອຮັບວ່າ ເຈົ້າເຊື່ອບໍ່ວ່າພະເຢຊູເປັນພະເຈົ້າຂອງເຈົ້າ? ຜູ້ເຊື່ອວ່າ ໂດຍ ເຊື່ອ. ທັນທີນັ້ນເອງ ມານຊາຕານກໍອອກໄປໂລດ ມັນຢູ່ບໍ່ໄດ້. ຫຼັງຈາກນັ້ນແຫຼະ ອາຈານຖາມອີກ ເຈົ້າເຊື່ອບໍ່ວ່າພະເຢຊູມາຕາຍແທນເຈົ້າທີ່ເປັນກາງແຂນ ຮັບເອົາບາບກຳຂອງເຈົ້າໄປແລ້ວ? ແລະກໍຜູ້ທີ່ເຊື່ອ ໂດຍ ເຊື່ອ. ທັນທີນັ້ນເອງ ເຂົາກໍໄດ້ຮັບການຊຳລະລ້າງບາບກຳທັງໝົດຂອງເຂົາໝົດໄປ. ບັດນີ້ເປັນຈັ່ງໃດ? ຫຼັງຈາກນັ້ນໝົດຕົວນີ້ແລ້ວ ໄປໂບດ ບັດນີ້ໄປໂບດບໍ່ມີນາມຊື່ພະເຢຊູແລ້ວ. ບັດນີ້ໄປໂບດນີ້ມີແຕ່ຮ້ອງຫາພະເຈົ້າ, ເຮົາມາຫາພະເຈົ້າ, ເຮົາມານະມັດສະການພະເຈົ້າ, ຂໍພະເຈົ້າອວຍພອນ, ຂໍພະເຈົ້າຮັກສາ, ຂອບຄຸນພະເຈົ້າ, ສັນລະເສີນພະເຈົ້າ, ພະເຈົ້າເຮົາຍິ່ງໃຫຍ່. ມີແຕ່ຫາພະເຈົ້າ, ບໍ່ມີຄຳວ່າພະເຢຊູຕໍ່ໄປແລ້ວ. ແລະກໍບອກວ່າ ພວກເຮົາເຊື່ອໃນພະເຈົ້າສາມພະພາກ, ພວກເຮົາເຊື່ອໃນພະບິດາ, ພະບຸດ, ພະວິນຍານບໍລິສຸດ. ບໍ່ມີຄຳວ່າເຢຊູຕໍ່ໄປແລ້ວ. ແລະອາຈານທັງຫຼາຍຄູ່ມື້ນີ້ ເຂົາໄດ້ຍິນເພິ່ນວ່າ ພະເຈົ້າຂອງເຮົາແມ່ນພະເຈົ້າຢາເວ. ຕອນເຊື່ອບໍ່ມີຄຳວ່າຢາເວນີ້, ແຕ່ວ່າດຽວນີ້ ຫຼັງຈາກນັ້ນເພິ່ນວ່າ ພະເຈົ້າຂອງເຮົາແມ່ນພະເຈົ້າຢາເວ. ຕອນເຊື່ອນະ ເພິ່ນວ່າ ເຈົ້າເຊື່ອບໍ່ວ່າພະເຢຊູເປັນພະເຈົ້າຂອງເຈົ້າ? ເພິ່ນບໍ່ໄດ້ບອກເດ້ວ່າ ເຈົ້າເຊື່ອບໍ່ວ່າພະເຈົ້າຢາເວເປັນພະເຈົ້າຂອງເຈົ້າ? ເພິ່ນບໍ່ໄດ້ເວົ້າ. ແຕ່ເພິ່ນວ່າ ດຽວນີ້ເພິ່ນວ່າ ພະເຈົ້າຂອງເຮົາຄືພະເຈົ້າຢາເວ. ທີ່ນັ້ນເອງ ສິ່ງທີ່ເຈົ້າເວົ້າຕົວນີ້ນີ້ ທຳໃຫ້ເຈົ້າກາຍເປັນລູກທີ່ບໍ່ເຊື່ອຟັງ. ເຈົ້າບອກວ່າໄປຫາພະເຈົ້າ, ເຮົາໄປໂບດໄປຫາພະເຈົ້າ, ຈະເປັນລູກບໍ່ເຊື່ອຟັງ. ເຮົາໄປໂບດໄປນະມັດສະການພະເຈົ້າ, ຈະເປັນລູກທີ່ບໍ່ເຊື່ອຟັງ. ຂອບຄຸນພະເຈົ້າ, ຈະເປັນລູກທີ່ບໍ່ເຊື່ອຟັງ. ສັນລະເສີນພະເຈົ້າ, ຈະເປັນລູກທີ່ບໍ່ເຊື່ອຟັງ. ພວກເຮົາເຊື່ອໃນພະເຈົ້າສາມພະພາກ, ເຈົ້າເປັນລູກທີ່ບໍ່ເຊື່ອຟັງ. ຂ້ານ້ອຍໄດ້ຍິນພີ່ນ້ອງເວົ້າບາງຢ່າງໃຫ້ຂ້ານ້ອຍຟັງວ່າ ມີອາຈານບາງຄົນຢູ່ເມືອງລາວເວົ້າວ່າ ອ້າຍຂ້ານ້ອຍຄືອາຈານຄຳພົມວຽງນັ້ນ ເພິ່ນໄດ້ລາໂລກໄປແລ້ວຕອນນີ້ ເພິ່ນລາໂລກໄປແລ້ວ ແລະເພິ່ນມາຢູ່ອາເມລິກາ ມາປິ່ນປົວເພິ່ນໃນປີ 2015 ເພິ່ນມາປິ່ນປົວໂຕເພິ່ນໃນ 2015 ແລ້ວພະເຢຊູເປີດເຜີຍກັບເພິ່ນ. ເມື່ອພະເຢຊູເປີດເຜີຍກັບເພິ່ນແລ້ວ ເພິ່ນກໍເລີຍຮັບເອົາພະເຢຊູ ແລະຮ້ອງອອກໃນພະນາມຂອງພະເຢຊູ. ໄດ້ຍິນອາຈານຢູ່ເມືອງລາວວ່າ ອາຈານຄຳພົມວຽງຫຼົງແລ້ວ, ຫຼົງຜິດແລ້ວ, ເພິ່ນເອົາແຕ່ພະເຢຊູຜູ້ດຽວ, ເພິ່ນເອົາແຕ່ພະເຢຊູຜູ້ດຽວ, ເພິ່ນຫຼົງຜິດແລ້ວ. ຄຳວ່າເອົາແຕ່ພະເຢຊູຜູ້ດຽວຫັ້ນນະ ແມ່ນຄຳສັ່ງຂອງພະຄຳພີ. ໃນໜັງສືໂຍຮັນບົດທີ 3 ຂໍ້ 16 ບໍ່ແມ່ນວ່າ 16 17 18 ເພາະວ່າພະເຈົ້າຊົງຮັກໂລກຈົນໄດ້ປະທານພະບຸດອົງດຽວຂອງພະອົງ ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດ ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ ແຕ່ມີຊີວິດຕະຫຼອດໄປເປັນນິດ. ແລະໃນຂໍ້ 18 ນັ້ນ ຜູ້ທີ່ເຊື່ອໃນພະບຸດກໍບໍ່ໄດ້ຖືກລົງໂທດ, ຜູ້ທີ່ບໍ່ເຊື່ອໃນພະບຸດກໍຖືກລົງໂທດແລ້ວ ເພາະເຂົາບໍ່ເຊື່ອໃນພະນາມຂອງພະເຢຊູນັ້ນ. ພະຄຳພີສັ່ງໃຫ້ເຊື່ອໃນພະເຢຊູ. ແລະໃນໜັງສືໂຍຮັນ 1 ໂຍຮັນບົດ 3 ຂໍ້ 16 ນີ້ແຫຼະເປັນບັນຍັດຂອງພະອົງ ຄືໃຫ້ເຮົາທັງຫຼາຍເຊື່ອໃນພະນາມພະເຢຊູ ແມ່ນບໍ່? 1 ໂຍຮັນບົດ 3 ຂໍ້ 23 1 ໂຍຮັນບົດ 3 ຂໍ້ 23 ນີ້ ແລະນີ້ເປັນພະບັນຍັດຂອງພະອົງ ແລະນີ້ເປັນພະບັນຍັດຄຳສັ່ງນີ້ ຄຳສັ່ງຂອງພະອົງນີ້ ຄຳບັນຍັດນີ້ ຄືໃຫ້ເຮົາທັງຫຼາຍເຊື່ອ ໃນພະນາມຂອງພະເຢຊູຄຣິດ ພະບຸດຂອງພະອົງ ພະເຢຊູຄຣິດພະຜູ້ເປັນເຈົ້າ. ພະຄຳພີຂໍ້ນີ້ບໍ່ໄດ້ສັ່ງໃຫ້ບອກວ່າໃຫ້ເຊື່ອໃນພະບິດາ, ພະບຸດ, ພະວິນຍານບໍລິສຸດ, ໃຫ້ເຊື່ອໃນພະເຈົ້າຢາເວ, ບໍ່ໄດ້ບອກ. ໃຫ້ເຊື່ອໃນພະເຈົ້າສາມພະພາກ, ບໍ່ໄດ້ບອກ. ພະຄຳພີໂຕນີ້ບອກວ່າໃຫ້ເຊື່ອໃນພະນາມພະເຢຊູຄຣິດ. ແລະ ບັດນີ້ອາຈານຄຳບົວວຽງເພິ່ນເຮັດຢ່າງນັ້ນ, ເພິ່ນເຊື່ອໃນພະນາມພະເຢຊູ. ແລະ ອາຈານຢູ່ເມືອງລາວວ່າເພິ່ນຫຼົງທາງແລ້ວ, ເພິ່ນຜິດພ້ຽນແລ້ວ, ເພິ່ນບໍ່ເອົາພະເຈົ້າສາມພະພາກ. ໃນພະຄຳພີບໍ່ມີຈັກບ່ອນສັ່ງໃຫ້ມາເຊື່ອໃນພະເຈົ້າສາມພະພາກ ແລະ ຄຳວ່າພະເຈົ້າສາມພະພາກໃນພະຄຳພີບໍ່ມີເລີຍ. ເປັນຄວາມເວົ້າຂອງມະນຸດ ຂອງສາສະໜາສາດທີ່ເກາະຂຶ້ນມາ, ທີ່ແຕ່ງຂຶ້ນມາ ເວົ້າເລື່ອງສາສະໜາສາດ, ເວົ້າເລື່ອງພະບິດາ, ພະວິນຍານບໍລິສຸດ ແມ່ນພະເຈົ້າສາມພະພາກທີ່ເປັນອົງດຽວ. ແຕ່ບໍ່ມີຄຳສັ່ງຈັກບ່ອນໃຫ້ເຊື່ອໃນພະເຈົ້າສາມພະພາກ. ແຕ່ອາຈານທັງຫຼາຍຢູ່ເມືອງລາວນີ້ສັ່ງໃຫ້ເຊື່ອຢ່າງນັ້ນ. ໝົດຄົນທັງຫຼາຍຢູ່ເມືອງລາວ, ອາຈານບອກພວກເຂົາເຊື່ອໃນພະເຈົ້າສາມພະພາກ. ແລະ ອາຈານບາງຄົນຢູ່ເມືອງລາວ ເຂົາໄດ້ບໍ່ກ້າເວົ້າບໍ່ສົມຄວນ ເພາະວ່າເຂົາໄດ້ຍິນບາງຄົນເພິ່ນເທດສະໜາ ເພິ່ນວ່າພະເຈົ້າຂອງເຮົາຄືພະເຈົ້າຢາເວ. ໃນພະຄຳພີໃໝ່ບໍ່ມີຈັກຄຳດຽວວ່າມີຄຳວ່າພະເຈົ້າຢາເວ. ພະເຢຊູບໍ່ເຄີຍເອີ່ຍຄຳວ່າພະເຈົ້າຢາເວ. ອັກຄະສາວົກທັງໝົດຂອງພະເຢຊູບໍ່ເຄີຍເວົ້າເຖິງເລື່ອງພະເຈົ້າຢາເວ, ບໍ່ເຄີຍມີຊື່ນີ້ໃນພະຄຳພີໃໝ່. ພີ່ນ້ອງໄປເບິ່ງໃນພະຄຳພີໃໝ່ຂອງພີ່ນ້ອງ, ບໍ່ມີຈັກບ່ອນຄຳວ່າພະເຈົ້າຢາເວ. ພີ່ນ້ອງໄປເບິ່ງໃນພະຄຳພີໃໝ່ພີ່ນ້ອງ, ບໍ່ມີຈັກບ່ອນວ່າພະເຈົ້າສາມພະພາກ. ແລະ ພີ່ນ້ອງໄປເບິ່ງໃນພະຄຳພີໃໝ່ວ່າບໍ່ມີຈັກບ່ອນໃຫ້ເຊື່ອໃນພະເຈົ້າ, ໃຫ້ເຊື່ອໃນພະບິດາ, ພະບຸດ, ພະວິນຍານບໍລິສຸດ, ບໍ່ມີຈັກບ່ອນ. ແຕ່ມີພະຄຳພີບອກໃຫ້ເຊື່ອໃນພະນາມພະເຢຊູ. ມີ. ຖ້າເຈົ້າເຊື່ອໃນພະນາມພະເຢຊູ ເຈົ້າຊິມີຊີວິດນິລັນດອນ. ມາເບິ່ງນຳຂ້ານ້ອຍອີກບ່ອນໜຶ່ງ ໃນໜັງສືບົດ 5 ບັດນີ້ 1 ໂຍຮັນ ບົດ 5 ຂໍ້ 13. ຂໍ້ຄວາມເຫຼົ່ານີ້ຂ້າພະເຈົ້າໄດ້ຂຽນມາເຖິງທ່ານທັງຫຼາຍທີ່ເຊື່ອໃນພະນາມພະເຢຊູຄຣິດ ອົງພະເຈົ້າ ຄືພະນາມພະບຸດຂອງພະເຈົ້ານັ້ນ ເພື່ອທ່ານທັງຫຼາຍຈະໄດ້ຮູ້ວ່າທ່ານມີຊີວິດນິລັນດອນ ແລະ ເພື່ອທ່ານຈະໄດ້ເຊື່ອໃນນາມຊື່ຂອງພະເຢຊູຄຣິດພະຜູ້ເປັນເຈົ້າ. ມີຄຳສັ່ງໃຫ້ເຊື່ອໃນນາມຊື່ພະເຢຊູ ເພື່ອຈະໄດ້ຊີວິດນິລັນດອນ. ແຕ່ບໍ່ມີຄຳສັ່ງໃຫ້ເຊື່ອໃນພະເຈົ້າສາມພະພາກ ຫຼື ພະເຈົ້າຢາເວ ຫຼື ພະບິດາ, ພະວິນຍານບໍລິສຸດ ບໍ່ມີ. ດັ່ງນັ້ນບັດນີ້ ຖ້າຜູ້ໃດເຊື່ອຢ່າງນີ້ ຈຶ່ງເປັນລູກທີ່ບໍ່ຟັງຄວາມ. ນີ້ເດ້ບັດນີ້ພີ່ນ້ອງ ແລ້ວໂຕນີ້ອັນຕະລາຍຫຼາຍບັດນີ້. ພວກທີ່ເຊື່ອຢ່າງນີ້ເປັນລູກທີ່ບໍ່ຟັງຄວາມ ເພາະເຂົາບໍ່ໄດ້ເຊື່ອໃນພະນາມພະເຢຊູຕາມຄຳສັ່ງ ແມ່ນບໍ່? ແລະ ເວລາເຂົາໄປນະມັດສະການ ເຂົາກໍຮ້ອງຫາແຕ່ພະເຈົ້າ, ພະເຈົ້າຢາເວ, ພະເຈົ້າສາມພະພາກ, ພະບິດາ, ອະທິຖານຫຍັງໃດກໍແຕ່ພະບິດາ. ບໍ່ໄດ້ເອີ້ນພະເຢຊູເລີຍ ນອກຈາກອະທິຖານຈົບໃນໂບດ ແຕ່ລະໂບດ ອາດຈະວ່າອະທິຖານປະມານສີ່ຫ້າເທື່ອບໍ ໃນການອະທິຖານນັ້ນ. ເວລາອະທິຖານຈົບ ຈຶ່ງວ່າ ພວກເຮົາຂໍໃນພະນາມພະເຢຊູຄຣິດ ອາເມນ ຫຼືວ່າໃນພະມະຫາເຢຊູຄຣິດ ອາເມນ. ເຈົ້າບໍ່ເປັນລູກບໍ່ຟັງຄວາມ ເພາະເພິ່ນສັ່ງໃຫ້ເຈົ້າເຊື່ອໃນພະນາມພະເຢຊູ. ບໍ່ຟັງຄວາມຫຍັງແດ່? ຂ້ານ້ອຍຊິເວົ້າໃຫ້ຟັງ. ມາເຖິງຈຸດນີ້ ຕາມພະຄຳພີ ບໍ່ຟັງຄວາມຫຍັງແດ່? ຂ້ານ້ອຍຊິເອົາຈາກໜັງສືບັດນີ້ ໂຍຮັນ ບົດທີ 4 ບໍ່ເຊື່ອຟັງຈັ່ງໃດ? ບົດທີ 4 ເອົາຂໍ້ທີ 24 25 ມາເບິ່ງນຳກັນ. ເອົາ 23 ເນາະ. ອັນນີ້ເວລານີ້ພະເຢຊູເວົ້າກັບຍິງສາວຊາວສະມາເຣຍ. ພະເຢຊູວ່າ ແຕ່ເວລານັ້ນໃກ້ເຂົ້າມາແລ້ວ ແລະ ບັດນີ້ກໍເຖິງແລ້ວ ຄືຜູ້ທີ່ນະມັດສະການຢ່າງແທ້ ເອົາຈາກພາສາອັງກິດນຳດີກ່ອນ ພາສາໄທບໍ່ຄັກປານໃດ. ບໍ່ແມ່ນ ບໍ່ແມ່ນ ເອົາໜັງສືຂໍ້ 23 ເນາະ 23 ຂໍອະໄພ 23 ໂອເຄ ເອົາພາສາອັງກິດ ພີ່ນ້ອງຈະເຫັນພາບ ຂ້ານ້ອຍເວົ້າ. ແຕ່ເວລານັ້ນໃກ້ເຂົ້າມາແລ້ວ ແລະ ບັດນີ້ກໍເຖິງແລ້ວ ຄືເມື່ອຜູ້ທີ່ນະມັດສະການ ພາສາໄທວ່າຢ່າງຖືກຕ້ອງ ບໍ່ແມ່ນຢ່າງຖືກຕ້ອງເດ້ພີ່ນ້ອງ. ຄຳວ່າຢ່າງຖືກຕ້ອງນີ້ບໍ່ແມ່ນນີ້ ເພາະວ່າພາສາອັງກິດວ່າ and now is when the true worshipper ຄຳວ່າ true worshipper ນີ້ ຜູ້ນະມັດສະການທີ່ແທ້ ຜູ້ນະມັດສະການທີ່ແທ້ ຜູ້ນະມັດສະການທີ່ແທ້ຈິງ ຜູ້ນະມັດສະການທີ່ແທ້ ຫຼື ຜູ້ນະມັດສະການປອມ ບໍ່ແມ່ນຖືກຕ້ອງ ຫຼື ບໍ່ຖືກຕ້ອງເດ້ ຜູ້ນະມັດສະການແທ້ນີ້ ບັດນີ້ຈະນະມັດສະການພະບິດາດ້ວຍ ກໍບໍ່ແມ່ນແລ້ວບັດນີ້ ຄຳວ່າດ້ວຍບໍ່ແມ່ນ ດ້ວຍວິນຍານ ແລະ ຄວາມຈິງ worship and but the hour come and now is when the true worshipper ເວລານັ້ນມາເຖິງ ຊົ່ວໂມງນັ້ນມາເຖິງແລ້ວ ແລະ ຕອນນີ້ແຫຼະແມ່ນເວລານັ້ນນະ ເມື່ອຜູ້ທີ່ນະມັດສະການແທ້ shall worship ຄວນຈະຕ້ອງນະມັດສະການນີ້ the Father ພະບິດານີ້ in ນີ້ in ນີ້ ໃນນີ້ spirit and in truth ໃນພະວິນຍານ ແລະ ໃນຄວາມຈິງ ບໍ່ແມ່ນດ້ວຍ ໃນພະວິນຍານນີ້ ໃນວິນຍານນີ້ ໃນວິນຍານ ແລະ ໃນຄວາມຈິງ ເພາະວ່າພະບິດາຊົງສະແຫວງຫາຄົນເຫຼົ່ານັ້ນນະມັດສະການພະອົງ. ໝາຍຄວາມວ່າຈັ່ງໃດ? ພະເຢຊູເວົ້າເຖິງເລື່ອງຄົນນະມັດສະການແທ້ ແມ່ນຜູ້ທີ່ນະມັດສະການໃນວິນຍານ ແລະ ໃນຄວາມຈິງ. ໝາຍຄວາມວ່າຈັ່ງໃດ? ຄວາມຈິງເຮົາຮູ້ວ່າແມ່ນພະເຢຊູ ຄວາມຈິງເນາະ ຄວາມຈິງແມ່ນພະເຢຊູ the truth ນີ້ ພະເຢຊູ I am the truth ນີ້ ຄວາມຈິງ ແລະ ວິນຍານກໍແມ່ນພະເຢຊູ. ຕອນນີ້ພະເຢຊູເປັນພະວິນຍານແລ້ວ ພະວິນຍານ ພະເຢຊູເປັນພະວິນຍານທັງເຈັດທີ່ສົ່ງອອກໄປທົ່ວໂລກ. ດັ່ງນັ້ນ ຜູ້ທີ່ນະມັດສະການໃນພະນາມພະເຢຊູເທົ່ານັ້ນ ຈຶ່ງເປັນຜູ້ນະມັດສະການແທ້. ພະຄຳພີຂໍ້ນີ້ໄປຖືກເປີດເຜີຍຢູ່ໃສເດີ? ຂ້ານ້ອຍຈະອ່ານອີກຄັ້ງໜຶ່ງໃຫ້ພີ່ນ້ອງຟັງ ອ່ານອີກຄັ້ງໜຶ່ງ. ແຕ່ເວລານັ້ນໃກ້ເຂົ້າມາແລ້ວ ແລະ ບັດນີ້ກໍເຖິງແລ້ວ ຄືເມື່ອຜູ້ທີ່ນະມັດສະການຢ່າງແທ້ຈິງ ຈະຕ້ອງນະມັດສະການພະບິດາໃນວິນຍານ ແລະ ໃນຄວາມຈິງ ເພາະວ່າພະບິດາຊົງສະແຫວງຫາຄົນຢ່າງນັ້ນນະມັດສະການພະອົງ. ໃນວິນຍານ ແລະ ໃນຄວາມຈິງ ມີການເປີດເຜີຍຢູ່ໃສ? ວິນຍານແມ່ນພະເຢຊູເປັນພະວິນຍານ ຄູ່ມື້ນີ້ ໃນໂລກເຮົານີ້ ພະເຢຊູເປັນພະວິນຍານແລ້ວ ເປັນພະວິນຍານທັງເຈັດແລ້ວ ຕາມໜັງສື 2 ໂກລິນໂທ ບົດ 3 ຂໍ້ 17 ບອກວ່າ ບັດນີ້ອົງພະເຈົ້າຊົງເປັນພະວິນຍານນັ້ນ ແມ່ນບໍ່? 2 ໂກລິນໂທ ບົດ 3 ຂໍ້ 17 ບັດນີ້ອົງພະເປັນເຈົ້າຊົງເປັນພະວິນຍານນັ້ນ ພະເຢຊູເປັນພະວິນຍານແລ້ວດຽວນີ້ ແລະ ພະວິນຍານຂອງອົງພະເຈົ້າຢູ່ທີ່ໃດ ເສລີພາບກໍຢູ່ທີ່ນັ້ນ. ດຽວນີ້ພະເຢຊູເປັນພະວິນຍານແລ້ວ ບໍ່ໄດ້ເຫັນໂຕເພິ່ນແລ້ວ ເພິ່ນໄດ້ກາຍເປັນພະວິນຍານບໍລິສຸດແລ້ວ ມາຢູ່ກັບມະນຸດແລ້ວ ພະເຢຊູຄູ່ມື້ນີ້. ດັ່ງນັ້ນ ນະມັດສະການໃນພະເຢຊູ ໃນວິນຍານຄືໃນພະເຢຊູ. ບັດນີ້ອີກບ່ອນໜຶ່ງເດ້ ເຮົາຈາກພະນິມິດ ບົດ 5 ຂໍ້ 6 ແລະ ໃນທ່າມກາງພະທີ່ນັ່ງກັບສິ່ງທີ່ມີຊີວິດຢູ່ທັງສີ່ນັ້ນ ແລະ ທ່າມກາງພວກຜູ້ອາວຸໂສ ດູເຖີດ ຂ້າພະເຈົ້າແລເຫັນພະເມສາປະດົກ ຄືແກະນ້ອຍນະ ປະທັບຢືນຢູ່ເໝືອນປະໜຶ່ງວ່າຖືກຂ້າແລ້ວ. ຊົງມີເຂົາເຈັດເຂົາ ແລະ ມີຕາເຈັດດວງ ຊຶ່ງເປັນພະວິນຍານທັງເຈັດຂອງພະເຈົ້າ ທີ່ສົ່ງອອກໄປທົ່ວແຜ່ນດິນໂລກ. ດັ່ງນັ້ນ ພະເຢຊູດຽວນີ້ນະ ດຽວນີ້ພະເຢຊູນີ້ເປັນພະວິນຍານທັງເຈັດຂອງພະເຈົ້າ ທີ່ສົ່ງອອກໄປທົ່ວໂລກແລ້ວດຽວນີ້. ດັ່ງນັ້ນ ນະມັດສະການໃນຄວາມຈິງກໍຄືໃນພະເຢຊູ ໃນວິນຍານກໍຄືໃນພະເຢຊູ ແລະ ຖືກເປີດເຜີຍຢູ່ໃສບັດນີ້? ມາເບິ່ງນຳຂ້ານ້ອຍ. ອັນນີ້ເປັນລູກທີ່ເຊື່ອຟັງເດີ ຈຶ່ງຈະເຂົ້າໃຈເລື່ອງນີ້. ໃນໜັງສືຟີລິບປອຍບົດ 2 ເອົາຂໍ້ 9 ເຖິງ 11 ຜູ້ໃດທີ່ເຊື່ອຟັງຈະເປັນຢ່າງນີ້. ເຫດສະນັ້ນພະເຈົ້າຈຶ່ງໄດ້ຊົງຍົກພະອົງຂຶ້ນຢ່າງສູງທີ່ສຸດດ້ວຍ ແລະ ໄດ້ຊົງປະທານພະນາມເໜືອນາມທັງປວງໃຫ້ແກ່ພະອົງ. ດັ່ງນັ້ນ ຖ້າຜູ້ໃດຍົກພະນາມພະເຢຊູ ເປັນລູກທີ່ເຊື່ອຟັງ. ຖ້າຜູ້ໃດບໍ່ຍົກພະນາມພະເຢຊູຄຣິດອົງເປັນເຈົ້າ ຈະເປັນລູກບໍ່ເຊື່ອຟັງ. ເພື່ອຫົວເຂົ່າທຸກຫົວເຂົ່າ ທັງໃນສະຫວັນກໍດີ ທີ່ແຜ່ນດິນໂລກກໍດີ ໃຕ້ພື້ນແຜ່ນດິນໂລກກໍດີ ຈະຕ້ອງຄຸເຂົ່າກາບລົງນະມັດສະການໃນພະນາມພະເຢຊູຄຣິດອົງເປັນເຈົ້າ. ຖ້າເຈົ້າເຊື່ອຟັງ, ຖ້າເຈົ້າເປັນລູກເຊື່ອຟັງ, ເຈົ້າຕ້ອງນະມັດສະການໃນພະນາມພະເຢຊູ. ແຕ່ວ່າເຈົ້າບໍ່ໄດ້ເຮັດ ຄູ່ມື້ນີ້ໃນໂບດທັງຫຼາຍບໍ່ໄດ້ເຮັດ. ເຮົາມາຫາພະເຈົ້າ, ມາເຊື່ອ, ມາຫາພະເຈົ້າ, ມານະມັດສະການພະເຈົ້າ, ຂອບຄຸນພະເຈົ້າ, ຂໍພະເຈົ້າອວຍພອນ, ມີແຕ່ພະເຈົ້າ, ບໍ່ມີຄຳວ່ານະມັດສະການໃນພະນາມພະເຢຊູ. ນີ້ເປັນຄຳສັ່ງນີ້ ເພື່ອຫົວເຂົ່າທຸກຫົວເຂົ່ານີ້ ທັງໃນສະຫວັນກໍດີ, ທີ່ແຜ່ນດິນໂລກກໍດີ ແລະ ໃຕ້ແຜ່ນດິນໂລກກໍດີ ຈະຕ້ອງຄຸເຂົ່າກາບລົງນະມັດສະການໃນພະນາມພະເຢຊູນັ້ນ. ບັດນີ້ຖ້າເຈົ້າບໍ່ນະມັດສະການໃນພະນາມພະເຢຊູ, ຊຶ່ງໂບດທັງຫຼາຍທົ່ວໂລກຄູ່ມື້ນີ້, ທົ່ວໂລກບໍ່ໄດ້ນະມັດສະການໃນນາມພະເຢຊູແລ້ວ. ບໍ່ໄດ້ນະມັດສະການຢູ່ນີ້, ເຂົາມີແຕ່ໄປຫາພະເຈົ້າ, ນະມັດສະການພະເຈົ້າ. ບໍ່ວ່າຄົນລາວ, ບໍ່ວ່າຄົນລາວ, ບໍ່ວ່າຄົນຕ່າງປະເທດ, ກອດ, ມີແຕ່ກອດ. ຂ້ານ້ອຍເຄີຍເວົ້າກັບພີ່ນ້ອງຫຼາຍເທື່ອ ເລື່ອງຂ້ານ້ອຍໄປຍ່າງຢູ່ໃນພາກບ່ອນສວນສາທາລະນະ, ມີຄົນແຈກໃບປິວ ແລະ ຂ້ານ້ອຍຖາມລາວ ເຈົ້າແຈກຫຍັງ? ລາວແຈກໃບປິວ, ແຈກໃບປິວຈາກຄາສໂປ ແຈກປິວຂ່າວປະເສີດ. ແລ້ວລາວຖາມຂ້ານ້ອຍ ເຈົ້າເຊື່ອໃຜ? ຂ້ານ້ອຍວ່າ ຂ້ານ້ອຍເຊື່ອພະເຢຊູ. ລາວຕອບວ່າ ເຈົ້າຊິຕົກນະລົກ. ຖ້າເຈົ້າບໍ່ເຊື່ອພະເຈົ້າ, ເຈົ້າຊິຕົກນະລົກ. ຂ້ານ້ອຍຖາມລາວວ່າ ມີພະຄຳພີຂໍ້ໃດບອກເປັນແນວນີ້ນະ? ລາວຮ້າຍຂ້ານ້ອຍ, ຕາຫຼີຕາຈໍເລີຍ, ລາວຮ້າຍຂ້ານ້ອຍວ່າ, ລາວຮ້ອງຂ້ານ້ອຍວ່າ ຊາຕານໜີໄປ, ຊາຕານໜີໄປ. ເພາະວ່າລາວເຊື່ອພະເຈົ້າ. ແລະ ເມື່ອຂ້ານ້ອຍວ່າຂ້ານ້ອຍເຊື່ອພະເຢຊູນີ້ ລາວບໍ່ມັກເລີຍ. ດັ່ງນັ້ນ ດຽວນີ້ຄຣິສຕຽນທັງຫຼາຍນີ້ບໍ່ມັກນາມຊື່ພະເຢຊູ, ສ່ວນຫຼາຍບໍ່ຢາກຮ້ອງຊ້ຳ, ບໍ່ຢາກອ້າປາກເອີ້ນອອກເລີຍວ່ານາມຊື່ພະເຢຊູນີ້ ເປັນຄວາມໜ້າລະອາຍຂອງເຂົາ, ເປັນເລື່ອງທີ່ເອີ້ນວ່າເສຍປຽບຫຼາຍ ຖ້າເອີ້ນນາມຊື່ພະເຢຊູນີ້. ແຕ່ເອີ້ນຫາພະເຈົ້ານີ້ສະບາຍ, ມີແຕ່ພະເຈົ້າ, ພະເຈົ້າຂອງເຮົາຍິ່ງໃຫຍ່, ສັນລະເສີນພະເຈົ້າ. ແມ່ນແຕ່ຕອນເຂົາໄປຂັບໄລ່ຜີອອກ, ເຂົາໄປຂັບໄລ່ຜີໃນນາມຊື່ພະເຢຊູ ບໍ່ແມ່ນບໍ? ເຂົາເອີ້ນໃນນາມຊື່ພະເຢຊູຄຣິດ ອອກໄປ, ຜີອອກໄປ. ເມື່ອຜີອອກແລ້ວ ເຂົາວ່າຈັ່ງໃດ? ຂອບຄຸນພະເຈົ້າ, ສັນລະເສີນພະເຈົ້າ, ພະເຈົ້າຂອງເຮົາຍິ່ງໃຫຍ່. ພະເຢຊູບໍ່ມີຫຍັງເລີຍ. ຄູ່ມື້ນີ້ພີ່ນ້ອງ, ເຈົ້າເປັນລູກທີ່ບໍ່ເຊື່ອຟັງ. ເພາະວ່າຄຳສັ່ງໃຫ້ມານະມັດສະການໃນນາມຊື່ພະເຢຊູ ແລະ ທີ່ຂໍ້ທີ 11 ຟີລິບປອຍບົດ 2 ຂໍ້ 11 ແລະ ເພື່ອລີ້ນທຸກລີ້ນ ແລະ ເພື່ອລີ້ນທຸກລີ້ນ ຈະຍອມຮັບວ່າພະເຢຊູຄຣິດຊົງເປັນອົງເປັນເຈົ້າ. ຄູ່ມື້ນີ້ຄຣິສຕຽນທັງຫຼາຍບໍ່ເຄີຍເວົ້າເລື່ອງນີ້ເລີຍ, ມີແຕ່ພະເຢຊູຄຣິດເຈົ້າ ຫຼື ພະເຢຊູເຈົ້າ, ບໍ່ມີຄຳວ່າພະເຢຊູຄຣິດອົງພະຜູ້ເປັນເຈົ້ານີ້ ບໍ່ເວົ້າເລີຍ. ເພາະວ່າໝາຍຄວາມວ່າພະເຢຊູເປັນເຈົ້າຂອງຂ້ອຍ, ເຂົາຮັບບໍ່ໄດ້. ເພາະວ່າເມື່ອກີ້ເຮົາເບິ່ງແລ້ວວ່າ ວິນຍານຄອບຄອງໃນລູກທີ່ບໍ່ເຊື່ອຟັງ. ເມື່ອລູກທີ່ບໍ່ເຊື່ອຟັງນີ້ ມີວິນຍານຄອບຄອງຢູ່ ແລະ ເມື່ອມີວິນຍານຄອບຄອງຢູ່, ວິນຍານນັ້ນເຂົາບໍ່ໃຫ້ເຂົາຮ້ອງອອກໃນນາມຊື່ພະເຢຊູ, ທີ່ເຂົາຈຶ່ງຮ້ອງບໍ່ໄດ້. ເຂົາວ່າພະເຢຊູຄຣິດໄດ້ບໍ່? ໄດ້. ເຂົາເອີ້ນວ່າພະເຢຊູເຈົ້າໄດ້. ພະເຢຊູເຈົ້າ, ພະເຢຊູຄຣິດ, ພະມະຫາເຢຊູໄດ້. ແຕ່ວ່າພະເຢຊູຄຣິດອົງພະຜູ້ເປັນເຈົ້າ ມີຄວາມໝາຍວ່າພະເຢຊູເປັນເຈົ້າຂອງຂ້ອຍນີ້ ເຂົາເວົ້າບໍ່ໄດ້, ເຂົາເວົ້າບໍ່ໄດ້. ທັນທີທີ່ເຈົ້າເວົ້າບໍ່ໄດ້ວ່າ, ຖ້າເຈົ້າບໍ່ສາມາດເວົ້າວ່າພະເຢຊູຄຣິດອົງພະຜູ້ເປັນເຈົ້ານີ້, ເຈົ້າຖືກມານຄອບຄອງແລ້ວ, ເຈົ້າຮູ້ຈັກຈັ່ງນັ້ນແຫຼະ. ແລະ ເຈົ້າບໍ່ມີພະວິນຍານຂອງພະເຢຊູ, ເຈົ້າບໍ່ມີພະວິນຍານບໍລິສຸດ. ພີ່ນ້ອງຮັບຮູ້ເລື່ອງນີ້ເດີ້. ຖ້າຜູ້ໃດບໍ່ອາດຈະເອີ້ນໄດ້ວ່າພະເຢຊູຄຣິດເປັນອົງພະເປັນເຈົ້າຕາມຄຳສັ່ງນີ້, ຄຳສັ່ງນີ້ນະ ວ່າພະເຢຊູຄຣິດຊົງເປັນອົງເປັນເຈົ້າ, ເປັນຄຳສັ່ງເນາະ, ເປັນຄຳສັ່ງວ່າພະເຢຊູຄຣິດ ທຸກລີ້ນຈະຕ້ອງຍອມຮັບວ່າພະເຢຊູຄຣິດຊົງເປັນອົງພະເປັນເຈົ້າ. ແຕ່ຖ້າເຈົ້າເອີ້ນບໍ່ໄດ້ຕາມຄຳສັ່ງ, ຕາມຄຳພີສັ່ງ, ອັນນີ້ພະຄຳພີສັ່ງ, ສະແດງວ່າເຈົ້າເປັນລູກບໍ່ຟັງຄວາມ. ເມື່ອເຈົ້າເປັນລູກບໍ່ຟັງຄວາມ ເພາະວ່າຫຍັງ? ເພາະວ່າມີວິນຍານຊົ່ວ, ວິນຍານຂອງມານຊາຕານຄອບຄອງເຈົ້າຢູ່. ມາເບິ່ງນຳຂ້ານ້ອຍ ໃນໜັງສື 1 ໂກລິນໂທ ບົດ 12 ຂໍ້ 3. ເປັນຄວາມຈິງບໍ່ພີ່ນ້ອງ? ເຫດສະນັ້ນ ຂ້າພະເຈົ້າຈຶ່ງບອກທ່ານທັງຫຼາຍວ່າ ຂ້າພະເຈົ້າຈຶ່ງບອກທ່ານທັງຫຼາຍໃຫ້ຊາບວ່າ ໃຫ້ຮູ້ວ່າ ບໍ່ມີຜູ້ໃດທີ່ເວົ້າໂດຍພະວິນຍານຂອງພະເຈົ້າ ຈະໝິ່ນປະໝາດພະເຢຊູ ກໍແມ່ນ ໝິ່ນປະໝາດພະເຢຊູເລີ ຂໍພະເຢຊູຖືກດ່າ ສາບແຊ່ງ ໝິ່ນປະໝາດພະເຢຊູ ແລະ ບໍ່ມີຜູ້ໃດອາດເວົ້າໄດ້ວ່າ ພະເຢຊູຊົງເປັນອົງເປັນເຈົ້າ ເວົ້າບໍ່ໄດ້ໃດ ເວັ້ນແຕ່ນອກຈາກຜູ້ທີ່ເວົ້າໂດຍພະວິນຍານບໍລິສຸດ. ມີແຕ່ຜູ້ທີ່ມີພະວິນຍານບໍລິສຸດ ຈຶ່ງເວົ້າໄດ້ວ່າ ພະເຢຊູຄຣິດ ອົງພະຜູ້ເປັນເຈົ້າ. ອັນນີ້ພະຄຳພີບອກ ບໍ່ແມ່ນຂ້ານ້ອຍເວົ້າ ພະຄຳພີ ພີ່ນ້ອງເຫັນກັບຕາ 1 ໂກລິນໂທ ບົດ 12 ຂໍ້ 3. ເຫດສະນັ້ນ ຂ້າພະເຈົ້າຈຶ່ງບອກທ່ານທັງຫຼາຍໃຫ້ຊາບວ່າ ບໍ່ມີຜູ້ໃດທີ່ເວົ້າໂດຍພະວິນຍານຂອງພະເຈົ້າຈະໝິ່ນປະໝາດພະເຢຊູ ແລະ ບໍ່ມີຜູ້ໃດອາດເວົ້າວ່າພະເຢຊູເປັນອົງພະເປັນເຈົ້າ. ບໍ່ມີຜູ້ໃດອາດເວົ້າ ເວົ້າບໍ່ໄດ້ ຖ້າເຂົາບໍ່ມີ ນອກຈາກຜູ້ທີ່ເວົ້າໂດຍພະວິນຍານບໍລິສຸດ. ດັ່ງນັ້ນ ພີ່ນ້ອງທີ່ຮັກແພງ ຖ້າພີ່ນ້ອງບໍ່ສາມາດ ບໍ່ຢາກເອີ້ນ ບໍ່ຢາກເວົ້າເລີຍນະ ວ່າພະເຢຊູຊົງເປັນອົງເປັນເຈົ້າ ບໍ່ຢາກເວົ້າເລີຍ ນັ້ນສະແດງວ່າມີວິນຍານຊົ່ວຄອບຄອງຢູ່. ອັນນີ້ພະຄຳພີບອກເຮົາ. ເພາະຫຍັງຄອບຄອງ? ເພາະວ່າທ່ານບໍ່ເຊື່ອຟັງ. ບໍ່ເຊື່ອຟັງຈັ່ງໃດ? ບໍ່ເຊື່ອຟັງໃນພະຄຳພີສັ່ງໃຫ້ມາເຊື່ອໃນພະນາມພະເຢຊູ. ທ່ານກໍບອກເຮົາເຊື່ອພະເຈົ້າສາມພະພາກ. ຄືຂ້ານ້ອຍເວົ້າ ມີອາຈານຢູ່ເມືອງລາວ ອາຈານຄຳພູວຽງ ໄປອາເມລິກາ ເຊື່ອແຕ່ພະເຢຊູ ເອົາແຕ່ພະເຢຊູຜູ້ດຽວ ບໍ່ເອົາພະເຈົ້າສາມພະພາກ. ເພິ່ນຜິດພາດຫຼາຍ. ພະຄຳພີສັ່ງເພິ່ນໃຫ້ເຊື່ອໃນນາມຊື່ພະເຢຊູ ເພິ່ນເຮັດຕາມພະຄຳພີ. ການເຮັດຕາມພະຄຳພີກໍເລີຍເປັນຄູສອນປອມບັດນີ້. ບັດນີ້ຜູ້ເຮັດນອກພະຄຳພີເປັນຄູສອນຖືກຕ້ອງ. ພີ່ນ້ອງຕັດສິນໃຈເອົາ ຕັດສິນເອົາເອງວ່າທີ່ຂ້ານ້ອຍເວົ້ານີ້ແມ່ນຫຼືບໍ່ແມ່ນ ເປັນຄວາມຈິງຕາມພະຄຳພີບໍ່? ເພາະວ່າພະຄຳພີສັ່ງ ແມ່ນບໍ່? ສັ່ງໃຫ້ເຊື່ອ. ເຮົາເບິ່ງກັນແລ້ວເມື່ອກີ້ນີ້ໃນໜັງສື 1 ໂຍຮັນ ບົດ 3 ຂໍ້ 23 ນະ. ມາເບິ່ງກັນເດ້. ແລະ ນີ້ເປັນພະບັນຍັດຂອງພະອົງ ເປັນບັນຍັດ ເປັນຄຳສັ່ງຂອງພະອົງ ຄືໃຫ້ເຮົາທັງຫຼາຍເຊື່ອໃນພະນາມພະເຢຊູຄຣິດ. ແລະ ບັດນີ້ຖ້າອາຈານຄຳພູວຽງເຊື່ອໃນພະນາມພະເຢຊູຄຣິດ ພັດວ່າເປັນຄູສອນປອມ ສະແດງວ່າພະຄຳພີເຂົານີ້ປອມ. ແລະ ບັດນີ້ເວລາເພິ່ນເອີ້ນຂອບຄຸນພະເຢຊູກໍຜິດດ້ວຍ ບໍ່ໄດ້ຂອບຄຸນພະເຈົ້າ. ອ້າວ ຖ້າຊັ້ນທ່ານເປົາໂລຂອບຄຸນພະເຢຊູເດຊັ້ນນະ ມາເບິ່ງດູ ມານຳຂ້ານ້ອຍດູ ໃນໜັງສື 1 ຕີໂມທຽວ ບົດ 1 ຂໍ້ 12 ບໍ່ ຖ້າຂ້າພະເຈົ້າຈຳບໍ່ຜິດ ຂໍ້ 12 ຂ້າພະເຈົ້າຂອບພະຄຸນ ຂອບພະຄຸນພະເຢຊູຄຣິດອົງເປັນເຈົ້າຂອງເຮົາ. ທ່ານເປົາໂລເວົ້າເອງນີ້ນະ 2000 ກວ່າປີມາແລ້ວ. ຂ້າພະເຈົ້າຂອບຄຸນພະເຢຊູຄຣິດອົງພະຜູ້ເປັນເຈົ້າຂອງເຮົາ. ແລະ ເມື່ອອາຈານຄຳພູວຽງຂອບຄຸນພະເຢຊູ ເພິ່ນວ່າຜິດ. ຖ້າສາຜິດ ພະຄຳພີຂໍ້ນີ້ກໍຜິດເດ້ ໃນ 1 ຕີໂມທຽວ ບົດ 1 ຂໍ້ 12 ຂ້າພະເຈົ້າຂອບພະຄຸນພະເຢຊູຄຣິດພະຜູ້ເປັນເຈົ້າຂອງເຮົາ. ແລະ ພະຄຳພີອື່ນໆເດ້ຊັ້ນນະ ສັ່ງມາເດ້ ສັ່ງໃຫ້ຂອບຄຸນໃນພະນາມພະເຢຊູເດ້. ເອົາຈາກໜັງສືບັດນີ້ ເຮັບເຣີ ບົດ 13 ຂໍ້ 15 ຜິດດ້ວຍບໍ່? ເຫດສະນັ້ນ ໃຫ້ເຮົາຖວາຍຄຳສັນລະເສີນເປັນເຄື່ອງບູຊາແດ່ພະເຈົ້າຕະຫຼອດໄປໂດຍທາງພະເຢຊູນັ້ນ ຄືຄວາມເວົ້າອອກມາຈາກຮິມສົບຂອງເຮົາ ອອກຈາກປາກຂອງເຮົາ ຂອບພະຄຸນພະນາມຂອງພະເຢຊູຄຣິດອົງພະເຈົ້ານັ້ນ ຂອບພະຄຸນພະນາມ ຂອບຄຸນພະນາມຂອງພະອົງ ນີ້ ແລະ ພວກເຮົາຂອບຄຸນພະເຢຊູຜິດ. ດັ່ງນັ້ນ ພວກທີ່ເອີ້ນວ່າຂອບຄຸນພະເຈົ້າ ມານະມັດສະການພະເຈົ້າ ເຊື່ອໃນພະເຈົ້າສາມພະພາກ ນັ້ນແຫຼະຈະເປັນລູກທີ່ບໍ່ຟັງຄວາມ ບໍ່ເຊື່ອຟັງຄຳສັ່ງ. ຄຳສັ່ງອີກບ່ອນໜຶ່ງ ຂ້ານ້ອຍຢາກໄປເບິ່ງ ໃຫ້ພີ່ນ້ອງໄປເບິ່ງ ຄຳສັ່ງອີກບ່ອນໜຶ່ງ ຢາກໃຫ້ພີ່ນ້ອງໄປເບິ່ງ. ໂອ້ ຕົວນີ້ອອກໄປແລ້ວໜ້ອຍໜຶ່ງ ບໍ່ ດຽວເດີ ຂ້ານ້ອຍຂໍກັບເຂົ້າມາກ່ອນເດີ. ຂໍກັບເຂົ້າມາກ່ອນໜ້ອຍໜຶ່ງ ໄປແລ້ວ. ບໍ່ຮູ້ເປັນຈັ່ງໃດ ມືດແລ້ວເນາະ. ບໍ່ ດຽວເດີພີ່ນ້ອງເດີ ຂໍອະໄພນຳ ໜ້າຈໍມືດແລ້ວ ພີ່ນ້ອງຊິບໍ່ເຫັນ. ມືຂ້ານ້ອຍໄປຕ້ອງບາງຢ່າງ ມືຂ້ານ້ອຍໄປຕ້ອງບາງຢ່າງ ກໍເລີຍບໍ່ເຫັນ. ຖ້າບໍ່ເຫັນຕົວນີ້ ຂ້ານ້ອຍຊິເອົາຕົວໃໝ່ມາໃຫ້ເບິ່ງກໍໄດ້ເນາະ. ເອົາຕົວໃໝ່ບໍ່ເປັນຫຍັງ ຖ້າຕົວບໍ່ເຫັນຕົວນີ້ ຂ້ານ້ອຍບໍ່ເຫັນຮຸ່ງປານໃດເດີ ຂໍເບິ່ງໜ້ອຍໜຶ່ງເດີ. ເບິ່ງບຶດດຽວ. ເອົາລະ ຖ້າບໍ່ເຫັນກໍເອົາຕົວນີ້ເນາະ. ເຮົາຊິໃຫ້ພີ່ນ້ອງໄປເບິ່ງໃນໜັງສືບາດນີ້. ພະຄຳພີຕົວນີ້ກ່ອນ. ເອົາຈາກ ຂໍເປີດແວ່ນຕາໜຶ່ງ. ເອົາຈາກພະຄຳ ໂອເຄ ເຫັນລະ. ເອົາຈາກພະຄຳໂຍຮັນບາດນີ້ ບົດທີ ມາລະໂກ ໂຍຮັນ 14 ຂໍ້ທີ 21 ຕໍ່ 23. ໃນບ່ອນນີ້ບອກເຮົາຢ່າງນີ້ວ່າ ເອົາຕິດອອກກ່ອນ ບໍ່ໄດ້ໃຊ້ແລ້ວ. ບອກເຮົາວ່າ ຜູ້ໃດທີ່ມີບັນຍັດຂອງເຮົາ ແລະ ເຮັດຕາມບັນຍັດນັ້ນ. ບັນຍັດເມື່ອກີ້ເຮົາເຫັນເນາະ ບັນຍັດພະເຢຊູເວົ້າວ່າ ນີ້ແຫຼະເປັນບັນຍັດຂອງພະອົງ ຄືໃຫ້ເຮົາເຊື່ອໃນພະນາມພະເຢຊູ ແມ່ນບໍ່? ຖ້າຜູ້ໃດມີບັນຍັດຕົວນີ້ ເຮັດຕາມບັນຍັດນີ້ ບາດນີ້ ບັນຍັດເມື່ອກີ້ນີ້ ບອກວ່າ ນີ້ແຫຼະເປັນບັນຍັດຂອງພະອົງ ຄືໃຫ້ເຮົາເຊື່ອໃນພະນາມພະເຢຊູຄຣິດພະຜູ້ເປັນເຈົ້າ ແມ່ນບໍ່? ຖ້າຜູ້ໃດທີ່ມີບັນຍັດນີ້ ຄືເຊື່ອໃນພະນາມພະເຢຊູຄຣິດພະຜູ້ເປັນເຈົ້ານີ້ ແລະ ປະຕິບັດຕາມບັນຍັດນັ້ນ ຜູ້ນັ້ນແຫຼະເປັນຜູ້ທີ່ຮັກເຮົາ ແລະ ຜູ້ທີ່ຮັກເຮົານັ້ນ ຈະເປັນທີ່ຮັກຂອງພະບິດາຂອງເຮົາ ແລະ ເຮົາຈະຮັກເຂົາ ແລະ ຈະສຳແດງຕົວເຮົາໃຫ້ເຂົາເຫັນ. ຢູດາ ບໍ່ແມ່ນອິດສະກາຣິໂອດ ທູນພະອົງວ່າ ພະອົງເຈົ້າຂ້າ, ເຫດໃດພະອົງຈຶ່ງຈະສຳແດງພະອົງແກ່ພວກຂ້າພະອົງ ແລະ ບໍ່ສຳແດງແກ່ໂລກ? ພະເຢຊູຕອບເຂົາວ່າ ຖ້າຜູ້ໃດຮັກເຮົາ, ຜູ້ນັ້ນຈະປະພຶດຕາມຄຳຂອງເຮົາ ແລະ ພະບິດາຂອງເຮົາຈະຮັກເຂົາ, ແລ້ວພະບິດາກັບເຮົາຈະມາຫາເຂົາ ແລະ ຕັ້ງຢູ່ກັບເຂົາ. ນີ້ຄືຜູ້ທີ່ເອີ້ນວ່າລູກທີ່ເຊື່ອຟັງ, ຜູ້ທີ່ເຮັດຕາມບັນຍັດພະເຢຊູ, ມີບັນຍັດພະເຢຊູ. ບັນຍັດກໍຄືວ່າໃຫ້ເຮົາທັງຫຼາຍເຊື່ອໃນພະນາມພະເຢຊູຄຣິດອົງເປັນເຈົ້າ. ແຕ່ອາຈານບາງຄົນວ່າບໍ່ໄດ້ ເຊື່ອເອົາແຕ່ພະເຢຊູຜູ້ດຽວບໍ່ໄດ້. ອ້າວ ບໍ່ໄດ້ຈັ່ງໃດ? ພະຄຳພີບອກໃຫ້ເຊື່ອໃນນາມຊື່ພະເຢຊູ. ພະຄຳພີສັ່ງໃຫ້ເຊື່ອໃນນາມຊື່ພະເຢຊູ. ຊັ້ນພະເຢຊູແມ່ນໃຜຊັ້ນນະ? ຫຼາຍຄົນບໍ່ເຂົ້າໃຈ ເພາະວ່າພະເຢຊູເປັນແຄ່ພະບຸດເທົ່ານີ້ເອງ. ພີ່ນ້ອງທີ່ຮັກແພງ ຂ້ານ້ອຍຂໍບອກວ່າ ຄຳວ່າພະບິດາແມ່ນຖານະ, ແມ່ນຖານະເພິ່ນເປັນຜູ້ສ້າງ, ເພິ່ນເປັນຜູ້ສ້າງ, ໃນຖານະເປັນຜູ້ສ້າງເພິ່ນເອີ້ນວ່າພະບິດາ. ຕໍ່ມາເພິ່ນສ້າງມະນຸດ ແລະ ມະນຸດທຳບາບ, ເພິ່ນກໍລົງມາຮັບສະພາບເປັນເນື້ອໜັງ ມາເປັນພະຄຣິດ, ຖືກເອີ້ນພະບຸດ, ກໍຖານະເພິ່ນ ຖານະເປັນພະບຸດຜູ້ດຽວຫັ້ນ. ຫຼັງຈາກເພິ່ນມາຮັບໃຊ້ບາບມະນຸດແລ້ວນະ, ຮັບໂທດແທນມະນຸດແລ້ວ, ເພິ່ນກໍກັບຄືນສູ່ສະພາບພະວິນຍານບໍລິສຸດ. ອັນນີ້ສະພາບເພິ່ນ, ຖານະເພິ່ນແມ່ນພະບິດາ, ຖານະເປັນພະບຸດ, ສະພາບເປັນພະວິນຍານບໍລິສຸດ. ດັ່ງນັ້ນພະຄຳພີບັດນີ້ ຂ້ານ້ອຍຊິໃຫ້ພີ່ນ້ອງໄປເບິ່ງໃນໜັງສືບັດນີ້ນະ, ເອົາຈາກ 1 ໂຍຮັນບັດນີ້ ບົດ 5 ຂໍ້ 7 ບັດນີ້ ຂ້ານ້ອຍຕ້ອງໄດ້ເອົາຖອດແວ່ນຕາຕົວນີ້ອອກເນາະ ບໍ່ເຫັນຄັກປານໃດ. 1 ໂຍຮັນບົດ 5 ຂໍ້ 7, 1 ໂຍຮັນບົດ 5 ຂໍ້ 7 ແມ່ນແທ້ຫວາ? ເພາະວ່າ ເພາະມີພະຍານຢູ່ສາມພະຍານໃນສະຫວັນ ຄືພະບິດາ ຄືພະບິດານີ້ ພະວາທະ ຄືພະຄຳນີ້ ຄືພະເຢຊູນີ້ ແລະ ພະວິນຍານບໍລິສຸດນີ້ ແລະ ພະຍານທັງສາມນີ້ເປັນອົງດຽວກັນ. ເພິ່ນມີຖານະເປັນພະບິດາ, ຖານະເປັນພະບຸດ, ສະພາບເພິ່ນເປັນພະວິນຍານບໍລິສຸດ, ແຕ່ເພິ່ນເປັນຜູ້ດຽວກັນ, ມີຊື່ວ່າເຢຊູ. ເພິ່ນຊື່ວ່າພະເຢຊູຄຣິດ ພະຜູ້ເປັນເຈົ້າ, ຊື່ເພິ່ນ. ພະເຢຊູບອກເອງເລື່ອງນີ້ວ່າ ເຮົາມາໃນນາມພະບິດາຂອງເຮົາ ແລະ ທ່ານບໍ່ໄດ້ຮັບເຮົາ. ພະເຢຊູບອກເອງໃນໜັງສືໂຍຮັນບົດ 5 ຂໍ້ 43 ນັ້ນ, ເຮົາມາໃນນາມພະບິດາຂອງເຮົາ ແລະ ທ່ານບໍ່ຮັບເຮົາ. ດັ່ງນັ້ນ ຄຳວ່າເຢຊູນີ້ແມ່ນຊື່ຂອງພະເຈົ້າຜູ້ສູງສຸດ. ພະຄຳພີບອກຢ່າງນັ້ນ. ຜິດຈັ່ງໃດ? ອາຈານຄຳພູວຽງຜິດຈັ່ງໃດ? ເພິ່ນເຊື່ອໃນພະນາມພະເຢຊູ, ເຊື່ອໃນພະນາມຂອງພະເຈົ້າຜູ້ສູງສຸດ. ມີບົດສຸດທ້າຍ ຂ້ານ້ອຍຢາກໃຫ້ເບິ່ງເນາະ, ກ່ອນຊິອອກຈາກກັນ, ຈາກລາຈາກກັນ, ຂ້ານ້ອຍຢາກໃຫ້ເບິ່ງໃນໜັງສືບັດນີ້. ເອົາຈາກເອຊາຍາບົດ 9 ຂໍ້ 6. ເອຊາຍາບົດ 9 ຂໍ້ 6 ເນາະ. ເອຊາຍາ ເອົາບົດ 9 ເອົາຂໍ້ 6 ເບິ່ງດີໆ ພີ່ນ້ອງ. ດ້ວຍວ່າມີເດັກຄົນໜຶ່ງເກີດມາເພື່ອເຮົາ, ມີບຸດຊາຍຄົນໜຶ່ງປະທານມາໃຫ້ເຮົາ, ແລະ ທ່ານຈະປົກຄອງ ແລະ ການປົກຄອງຈະຕັ້ງຢູ່ເທິງບ່າຂອງທ່ານ. ນາມຂອງທ່ານຈະຖືກເອີ້ນວ່າມະຫັດສະຈັນ. ເປັນຫຍັງ? ທີ່ປຶກສາ ຄືພະວິນຍານບໍລິສຸດ ທີ່ປຶກສາ ພະວິນຍານບໍລິສຸດນີ້ ເປັນຫຍັງ? ເປັນພະເຈົ້າຜູ້ມີອິດທິລິດນີ້ ເປັນໃຜ? ເປັນພະບິດາອົງນິລັນດອນນີ້ ເປັນໃຜ? ເປັນອົງສັນຕິລາດ ຄືເປັນພະບຸດນັ້ນ. ເດັກທີ່ເກີດມານີ້ນະ ມີບຸດຊາຍຄົນໜຶ່ງປະທານໃຫ້ເຮົາ, ເດັກຄົນໜຶ່ງເກີດມາ, ເດັກຜູ້ນີ້ນະ ເປັນທັງພະບິດາ, ເປັນທັງພະບຸດ, ເປັນທັງພະວິນຍານບໍລິສຸດ, ເປັນພະເຈົ້າຜູ້ຍິ່ງໃຫຍ່, ມີຊື່ວ່າເຢຊູ. ນາມຂອງທ່ານຈະຖືກເອີ້ນວ່າອັດສະຈັນ. ແລະ ເມື່ອເຮົາມາເຊື່ອໃນພະນາມພະເຢຊູ, ເຮົາຈຶ່ງເປັນລູກທີ່ເຊື່ອຟັງບັດນີ້. ອາແມນເນາະພີ່ນ້ອງ. ຖ້າຜູ້ໃດມາເຊື່ອໃນພະນາມພະເຢຊູຄຣິດພະເປັນເຈົ້າ, ຜູ້ນັ້ນເປັນລູກທີ່ເຊື່ອຟັງ. ເມື່ອເປັນລູກທີ່ເຊື່ອຟັງແລ້ວ, ມານບໍ່ສາມາດມາແຕະຕ້ອງເຂົາໄດ້. ເຂົາຢູ່ໃນໂລກນີ້, ເຂົາໄດ້ເຂົ້າຢູ່ໃນອານາຈັກຂອງພະເຢຊູ. ມານບໍ່ສາມາດມາຈັບລາຍເຂົາໄດ້, ມານບໍ່ສາມາດເອົາບາບໃຫ້ເຂົາໄດ້. ເຂົາພົ້ນຈາກບາບ, ພົ້ນຈາກມານຊາຕານແທ້ໆໃນໂລກນີ້. ຂ້ານ້ອຍຈຶ່ງຂໍເຊີນຊວນພີ່ນ້ອງໃຫ້ຕັ້ງໃຈຟັງວ່າ ລູກທີ່ບໍ່ເຊື່ອຟັງ ແລະ ລູກທີ່ເຊື່ອຟັງແຕກຕ່າງກັນຈັ່ງໃດ? ງ່າຍໆເລີຍ, ລູກທີ່ບໍ່ເຊື່ອຟັງ ເຂົາຈະເອີ້ນຫາແຕ່ພະເຈົ້າ, ເຮົາມານະມັດສະການພະເຈົ້າ, ເຮົາມານະມັດສະການພະບິດາ, ພະບຸດ, ພະວິນຍານບໍລິສຸດ, ພະເຈົ້າກໍແມ່ນພະເຈົ້າຢາເວ. ລູກທີ່ບໍ່ເຊື່ອຟັງ ການດຳເນີນຊີວິດເດ້ ເຂົາຍັງຢູ່ໃນໂລກນີ້, ຍັງເດີນຕາມໂລກນີ້. ທັງເມື່ອກ່ອນ ທ່ານເຄີຍປະພຶດຕາມໂລກນີ້ ແມ່ນບໍ່? ຕາມເຈົ້ານາຍແຫ່ງຍານອາກາດ ຄືວິນຍານທີ່ຄອບຄອງໃນບຸດທີ່ບໍ່ເຊື່ອຟັງ ແມ່ນບໍ່? ເອເຟໂຊ ບົດ 2 ຂໍ້ 2. ຄັ້ງເມື່ອກ່ອນທ່ານເຄີຍປະພຶດ, ຄົນເຫຼົ່ານັ້ນຍັງປະພຶດຕາມວິຖີຂອງໂລກນີ້, ຄືໂລກເອົາຫຍັງມາໃຫ້ເຂົາກໍມັກ, ມັກເລື່ອງໂລກ, ບົນຮອດນ້ຳກໍຫຼິ້ນບົນຮອດນ້ຳນຳເຂົາ. ງານນັ້ນ ງານວັນແມ່ກໍເຮັດສະຫຼອງວັນແມ່, ງານວັນພໍ່ກໍສະຫຼອງວັນພໍ່, ງານຫຍັງກໍສະຫຼອງນຳໂລກ, ໂລກເຮັດຫຍັງເຂົາກໍສະຫຼອງ. ມີແທ້ໆ ພີ່ນ້ອງ. ປີໃໝ່ລາວຍາມໃດເຂົາຊິເຮັດໃນໂບດ ຫົດນ້ຳກັນ. ຄັ້ງເມື່ອກ່ອນທ່ານເຄີຍປະພຶດຕາມວິຖີຂອງໂລກນີ້, ຕາມເຈົ້າແຫ່ງອຳນາດໃນອາກາດ, ຄືວິນຍານທີ່ຄອບຄອງໃນບຸດທີ່ບໍ່ເຊື່ອຟັງ. ຖ້າເຈົ້າເປັນບຸດທີ່ບໍ່ເຊື່ອຟັງ, ມານຊາຕານຍັງຈະທຳບາບ. ສຸດທ້າຍມາແຕ່ລະມື້ເຈົ້າກໍຍັງສາລະພາບບາບ. ນີ້ຄືເຫັນໄດ້. ເພາະເຈົ້າຢ້ານເດ້, ມານເອົາບາບມາໃສ່ເຈົ້າ, ເຈົ້າຢ້ານ ແລະ ເຈົ້າສາລະພາບບາບ. ແຕ່ຖ້າຜູ້ໃດເປັນຢູ່ໃນພະເຢຊູແທ້ໆແລ້ວ, ມາເປັນລູກທີ່ເຊື່ອຟັງ, ຄືເຊື່ອໃນພະນາມພະເຢຊູນັ້ນ, ມານບໍ່ສາມາດເອົາບາບມາໃສ່ເຂົາໄດ້. ແລະ ເມື່ອມານບໍ່ໄດ້ເອົາບາບມາໃສ່ເຂົາໄດ້, ເຂົາກໍບໍ່ຮູ້ສຶກວ່າເຂົາມີບາບ ແລະ ເຂົາກໍບໍ່ໄດ້ສາລະພາບບາບ. ເປັນຄວາມຈິງແທ້ໆ. ອາແມນເນາະ. ຢ່າງນັ້ນຢາກໜູນໃຈພີ່ນ້ອງໃຫ້ຮັບຮູ້ວ່າລູກທີ່ບໍ່ເຊື່ອຟັງກັບລູກທີ່ເຊື່ອຟັງແຕກຕ່າງກັນຢ່າງໃດ. ມື້ນີ້ເຖິງເວລາຈະເລີກລາຈາກກັນແລ້ວ. ຂໍພະເຢຊູຄຣິດພະຜູ້ເປັນເຈົ້າອວຍພອນພີ່ນ້ອງເດີ. ພົບກັນໃໝ່ ໃນໂອກາດຕໍ່ໄປ. ຕອນນີ້ລາກ່ອນ ບາຍບາຍ.